ສາວຕ້າ ແກງໜໍ່ໄມ້ສູ່ກິນແດ່. ເອົາມາ ເອົາມາ. ເຮັດແຊບໆເດີ. ໂອເຄ ໂອເຄ. ໄປ ຈັດການເລີຍ. ເຮລໂລ ກາບທັກທາຍສະບາຍດີທຸກຄົນ ສະບາຍດີຕອນເຊົ້າ. ເຊົ້າມື້ນີ້ທຸກຄົນ ຂ້ອຍຊິພາໄປຫາໜໍ່ໄມ້ກັບອີ່ເມະສອງຄົນເນາະ ໄປຫາໜໍ່ໄມ້ມາແກງງ່າຍວ່າ. ໄປເບິ່ງນຳດຽວເລີຍທຸກຄົນ ວ່າຂ້ອຍຊິໄດ້ໜໍ່ໄມ້ຫຼາຍຫຼືໜ້ອຍສ່ຳເລີມື້ນີ້. ມາຮອດປ່າໜໍ່ໄມ້ແລ້ວທຸກຄົນ ເປັນໜໍ່ໄມ້ໄລ່ເນາະ ແໜງມັນ ໂດງມັນຢາກອອກແລ້ວຍາມນີ້ນະ ໄດ້ກິນແຕ່ແໜງມັນທຸກຄົນ. ມາກັບແມ່ເຖົ້າສອງຄົນ. ຫຼັງຈາກເຮົາຫາໜໍ່ໄມ້ພີເລີພໍແລ້ວ ເຮົາກໍມາເດັດເອົາໝາກໂຖົ່ວພູທຸກຄົນ. ບ້ານຊຸມທຸກຄົນລະເອີ້ນວ່າໝາກພີເລີ ບ້ານຂ້ອຍນະເອີ້ນວ່າໝາກໂຖົ່ວພູຈ້າ. ນີ້ທຸກຄົນ ຕອນນີ້ເຮົາກະອອກມາແຕ່ປ່າຫາໜໍ່ໄມ້ ແລ້ວກະກິນໝາກສີດາ ແລ້ວກະວ່າຊິເມືອແກງໜໍ່ໄມ້ຢູ່ເຮືອນນະທຸກຄົນ. ຕັດພາບມາຕອນນີ້ກໍຄືຮອດເຮືອນເປັນທີ່ລຽບຮ້ອຍແລ້ວທຸກຄົນ. ນີ້ກະຊິມີຜັກແດ່ ແລ້ວກະໝາກໂຖົ່ວແດ່ເນາະທຸກຄົນ ໂຖົ່ວພູ ແລ້ວກະໂຖົ່ວຍາວ. ມາຮອດນີ້ຂ້ອຍກະຊິທຳການໃບໜໍ່ໄມ້ເນາະທຸກຄົນ ເພື່ອເອົາໄປແກງນັ້ນເອງ. ເຮົາກະໄດ້ບໍ່ໄດ້ຫຼາຍປານເລີ ໄດ້ພໍກິນນະທຸກຄົນ ໜໍ່ໄມ້ສອງສາມກໍໜຶ່ງເນາະ ບໍ່ໄດ້ຫຼາຍກໍ. ຫຼັງຈາກນີ້ເຮົາກະໃຫ້ນ້າສາວເຮົາແກງສູ່ກິນເນາະທຸກຄົນ. ຂ້ອຍແກງໜໍ່ໄມ້ບໍ່ເປັນ ກະເລີຍໃຫ້ນ້າສາວເປັນຄົນແກງໃຫ້ກິນຈ້າ. ແຊບສຸດຝີມືເລີຍ ຮັບຮອງມື້ນີ້ນະ. ຂັ້ນຕອນນີ້ກໍຄືເອົາມາທຸບເນາະ ຫຼັງຈາກລ້າງນ້ຳລຽບຮ້ອຍ ໃບລຽບຮ້ອຍ ແລ້ວກະເອົາມາທຸບທຸກຄົນ ທຸບໆ ໃຫ້ມັນແຕກອອກເປັນຟິງເປັນຟິງເນາະ. ຫຼັງຈາກທີ່ເຮົາທຸບແລ້ວ ເຮົາກະເອົາມາໃສ່ໝໍ້ທຸກຄົນ ເອົາມາເຜັດລົງໄປກ່ອນເນາະ ເອົາມາເຜັດລົງກ່ອນ ແລ້ວກະຊິເອົາຕາມດ້ວຍໜໍ່ໄມ້ຕົ້ມໃຫ້ມັນຈືດນະ. ກະເອົາໜໍ່ໄມ້ລົງເລີຍ. ຫຼັງຈາກຕົ້ມໜໍ່ໄມ້ມັນຈືດແລ້ວ ກະຕຳເຂົ້າເບີໃສ່ເນາະທຸກຄົນ ຕຳເຂົ້າເບີລົງໄປ. ຫຼັງຈາກນັ້ນເຮົາກະໃສ່ເຂົ້າເບີລົງໄປ ແລ້ວກະໃສ່ກະປູແດງທຸກຄົນ ແລ້ວກະມີອັນໝາກໂບບ ແລ້ວກະຍອດຜັກໝາກໂບບ. ໂຄເລ ໂຄເລ ໂຄເລ. ທຸກຄົນ ມາເດີ ມາເດີ ມາກິນເຂົ້ານຳດຽວນີ້ ແກງໜໍ່ໄມ້ ຕຳໂຖົ່ວອີກ. ຕິກໜ້າອີ່ຫຼ້າ ມາກິນມາ ແກງໜໍ່ໄມ້ອີ່ຫຼ້າ ມາ ມາ ມາ. ຊວນ FC ແດ່ຕິ FC ມາພີ້. ກິນແກງໜໍ່ໄມ້ນຳຕິກໜ້າເດີ ວັນນີ້. ເຂົ້າມາຝົນ ຝົນກິນແກງໜໍ່ໄມ້ຢູ່ເຮືອນປ້າ. ແມ່ ເຂົ້າມາແມ່. ບັນຍາກາດກິນເຂົ້າງ່າຍເດີ ກິນເຂົ້າແກງໜໍ່ໄມ້ມາງ່າຍເດີ. ຈ້ຳເອົາ ຖ້າໄດ້ຈົກຈ້ຳແກງໜໍ່ໄມ້. ເຂົ້າມາແມ່ ເຂົ້າ ເຂົ້າມາຈ້ຳບໍ່ ເດີ. ແມ່ນັ່ງຂ້າງອີ່ຝົນນີ້. ທຸກຄົນ ສຳລັບຄລິບນີ້ກໍຂໍຈົບຄລິບພຽງແຕ່ເທົ່ານີ້ເນາະ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຟິມເຮັດຄລິບຕໍ່ໆໄປແດ່ເດີ. ບາຍບາຍ ໄວ້ພົບກັນໃໝ່ຄລິບໜ້າຈ້າ.